ສະບາຍດີທຸກຄົນ, ຂ້ອຍໂຢຊ່າງກີຕາ. ຄລິບນີ້ຈະພາມາເບິ່ງຂັ້ນຕອນການສ້ອມຄໍກີຕາ. ອັນດັບແລກຂ້ອຍຈະທຳການລະລາຍກາວ ເພາະກີຕາໂຕນີ້ຜ່ານການສ້ອມມາແລ້ວຄັ້ງໜຶ່ງ ແຕ່ວ່າບໍ່ຢູ່ເນາະ. ລ່າສຸດລູກຄ້າກໍເລີຍສົ່ງມາໃຫ້ຂ້ອຍສ້ອມໃຫ້. ຫຼັງຈາກທີ່ລະລາຍກາວເສັດແລ້ວ ຂ້ອຍກໍໄດ້ເອົາກະດາດຊາຍເຂົ້າໄປທຳຄວາມສະອາດຖູໆ ເພື່ອໃຫ້ມັນອອກ ແລ້ວກະເພື່ອໃຫ້ມັນຍຶດຕິດກັບກາວທີ່ຈະໃສ່ເຂົ້າໄປເດີທຸກຄົນເດີ. ກໍຈະປະມານນີ້ ຕາມໃນຄລິບເລີຍທີ່ເຫັນ. ຫຼັງຈາກທີ່ທຳຄວາມສະອາດຖູດ້ວຍກະດາດຊາຍແລ້ວ ຂ້ອຍກໍຈະທຳການຢອດກາວລົງໄປ ແລ້ວຈະໃສ່ເຂັມສີດຢາເດີທຸກຄົນເດີ ເພື່ອທີ່ຈະຢອດລົງໄປໃນຈຸດທີ່ວ່າເຮົາເທກາວບໍ່ເຖິງ ກໍຈະໃສ່ເຂັມ. ຢອດລົງໄປທີລະນິດ ທີລະນິດເດີ. ຢອດໄປເລື້ອຍໆ ຈົນກວ່າມັນຈະເຕັມບາດແຜທີ່ເຮົາຕ້ອງການ. ຂັ້ນຕອນນີ້ກໍຈະໃຊ້ເວລາແດ່ເດີທຸກຄົນເດີ, ຄ່ອນຂ້າງຈະໃຊ້ເວລາ. ຂ້ອຍກໍເລີຍເຮັດຄລິບໃຫ້ໄວຂຶ້ນເນາະ. ໂອເຄ, ຫຼັງຈາກທີ່ຢອດໃກ້ຈະເຕັມແລ້ວ ເຮົາກໍຈະມາເທໃສ່ເລີຍທຸກຄົນ, ຢູ່ຂ້າງນອກມັນໃສ່ແລ້ວ. ໃສ່ໃຫ້ຫຼາຍທີ່ສຸດເທົ່າທີ່ມັນຈະເຂົ້າໄປໄດ້ເນາະ. ຫຼັງຈາກທີ່ເຮົາໃສ່ກາວເຂົ້າໄປແລ້ວ ເຮົາກໍຈະເອົາມາໃສ່ຜ້າ ໃສ່ແພເຊັດອອກເດີທຸກຄົນເດີ. ໃສ່ແພຊຸບນ້ຳເຊັດອອກ. ຫຼັງຈາກນັ້ນ ເຮົາຈະເອົາແຄັບມາໜີບ. ທຸກຄົນສາມາດໃຊ້ອຸປະກອນຕ່າງໆທີ່ຢູ່ໃກ້ຕົວເອົາມາໃຊ້ທົດແທນໄດ້ເນາະ. ອີ່ຫຍັງກໍໄດ້ທີ່ເອົາມາເຮັດໃຫ້ມັນແໜ້ນ ໃຫ້ມັນຕິດກັນແນບສະໜິດ. ກ່ອນທີ່ເຮົາຈະຂັນເຂົ້າໄປເນາະ, ຂ້ອຍກໍຈະໃສ່ກາວກ່ອນ, ໃສ່ກະດາດກາວຮອງກ່ອນເດີ ເພື່ອປ້ອງກັນບາດແຜເນາະ, ບໍ່ໃຫ້ມັນເປັນແຜ. ກໍຈະໃສ່ປະມານນີ້ເດີທຸກຄົນເດີ. ຫຼືຈະໃສ່ຫຼາຍກວ່ານີ້ກໍໄດ້ ແລ້ວແຕ່ທຸກຄົນເລີຍ. ຂ້ອຍຈະໃສ່ປະມານນີ້. ບາດແຜໂຕນີ້ຖືວ່າສ້ອມງ່າຍເນາະ, ຖ້າມັນບໍ່ຫັກບໍ່ແຍກອອກຈາກກັນກໍຈະສ້ອມງ່າຍແດ່. ໂອເຄ, ຫຼັງຈາກທີ່ເຮົາຫັນໃຫ້ແໜ້ນເດີທຸກຄົນ, ຫັນໃຫ້ແໜ້ນ, ເຮົາກໍຈະເອົາຜ້າເຊັດອອກຄືເກົ່າເນາະ, ບໍ່ໃຫ້ມັນມີກາວຢູ່. ຫຼັງຈາກນັ້ນເຮົາຈະໃສ່ຢາງ, ອັນນີ້ຈະເປັນຢາງຕີນລົດ, ໃສ່ມາຮັດເນາະ ໃຫ້ມັນແໜ້ນ. ກະເອົາເປັນວ່າເສັດເປັນທີ່ຮຽບຮ້ອຍເນາະ ສຳລັບການຕໍ່ຄໍ ສ້ອມຄໍ. ນີ້ກໍຈະເປັນຂັ້ນຕອນການເຮົາແກະອອກ ຫຼັງຈາກທີ່ເຮົາຖິ້ມໄວ້ປະມານໜຶ່ງຄືນກວ່າ ເຮົາກໍຈະມາແກະອອກເດີທຸກຄົນເດີ. ໃຊ້ເຄື່ອງມືທີ່ຫາໄດ້ງ່າຍໆທຸກຄົນ, ຖ້າບໍ່ມີເຄື່ອງມືກໍໃສ່ຫຍັງໄດ້, ໃສ່ຢາງ ໃສ່ນັດກໍໄດ້, ຫຼືໃສ່ແຄັບ ໃສ່ໜີບກໍໄດ້. ປະເດັນຄືຕ້ອງເຮັດໃຫ້ມັນແໜ້ນ, ກໍເຮັດໃຫ້ມັນ ອັນນີ້ກໍຄື ກໍຈະປະມານນີ້, ເຮົາຈະມີບາດແຜຢູ່ປະມານນີ້. ແຕ່ມັນຍັງບໍ່ຈົບ, ເຮົາກໍຈະມາທຳການເກັບລາຍລະອຽດເດີທຸກຄົນເດີ. ເຫຼືອເຮົາກໍຈະມາເກັບ ເກັບຮ່ອງລອຍເນາະ. ກ່ອນອື່ນເຮົາຈະມາຂັດກ່ອນເດີທຸກຄົນເດີ ຂັດເພື່ອໃຫ້ມັນລຽບນຽນ ກ່ອນທີ່ຈະມາພົ່ນສີກິດ ເຊັດທຳຄວາມສະອາດກ່ອນ ຄໍໃຫ້ມັນນຽນຂຶ້ນ. ຕອນນີ້ເຮົາກໍຈະໃສ່ຜ້າຊຸບນ້ຳເພື່ອທຳຄວາມສະອາດຫົວກີຕາຂອງເຮົາກ່ອນ. ໂອເຄ ຫຼັງຈາກສີເສັດແລ້ວ ທຳຄວາມສະອາດແລ້ວໃນລະດັບໜຶ່ງ ເກັບລາຍລະອຽດເນາະ ເຮົາກໍຈະມາ ຕິດເທບກັນໝົດເລີຍ ຕິດເທບກາວໃສ່ເດີທຸກຄົນເດີ. ມັນມາຖືກຈຸດນີ້ ຕົວນີ້ເຮົາຈະປ້ອງກັນກະດາດຊາຍເນາະ ເພາະວ່າເຮົາຈະຂັດ ແຕ່ວ່າບໍ່ຢາກໃຫ້ມັນມີບາດແຜໄປທາງອື່ນນະ ປ້ອງກັນ ເພາະວ່າຖ້າເຮົາເຜີໄປໂດນຕົວອື່ນ ເຮົາບໍ່ຢາກໃຫ້ມັນແບບ ສີມັນຖະຫຼອກອອກມານະ ຢາກຈະເຮັດໃຫ້ມັນນຽນນະ ຂັດງາມ ກໍເລີຍຕ້ອງປ້ອງກັນໄວ້ ແລ້ວກໍຂັດ ຂັດ ຂັດ. ຈະບໍ່ໄດ້ຂັດອອກຫຼາຍເດີທຸກຄົນເດີ ຂັດພໍໃຫ້ແບບ ອັນຕອນນີ້ຂ້ອຍຈະໃຊ້ກະດາດຊາຍເບີ 600 ເດີທຸກຄົນ. ຕອນນີ້ຈະໃຊ້ກະດາດຊາຍເບີ 600 ຂັດ ສີເກົ່າມັນຫຼອກອອກມາ. ຂັດໄປເລື້ອຍໆ ຈົນກວ່າຈະນຽນ ລອງສຳຜັດເບິ່ງ ຫຼືເບິ່ງດ້ວຍຕາເປົ່າເນາະ ຖ້າມັນນຽນໃນຕາເຮົາກໍໂອເຄແລ້ວ ເຮົາຖືວ່າພ້ອມທີ່ຈະພົ່ນສີອີກແລ້ວ ຖືວ່າພ້ອມທີ່ຈະພົ່ນສີ. ຄລິບນີ້ກໍຄ່ອນຂ້າງຈະຍາວເດີທຸກຄົນເດີ ຈະໃຊ້ເວລາຢູ່ປະມານ 17-18 ນາທີເດີ ເພື່ອຊິແລ້ວ. ເບິ່ງຄລິບນີ້ໃຫ້ຈົບແດ່ເດີທຸກຄົນເດີ. ຄ່ອນຂ້າງຈະໃຊ້ເວລານານໃນການຂັດ. ໂອເຄ ກໍປະມານນີ້ ຂັດປະມານນີ້. ຄລິບນີ້ຂ້ອຍຈະເອົາລົງຄລິບແບບຍາວໆໄປເລີຍທຸກຄົນ. ກ່ອນອື່ນເຮົາມາເບິ່ງບາດແຜຂ້າງໜ້າກ່ອນເດີ. ເອົາບັງໄວ້ເດີ ບັງໄວ້ ເຮົາຢາກເຫັນຊື່ແບຣນ ອາດຈະໂດນເລື່ອງລິຂະສິດ. ນີ້ຈະເປັນທາງໜ້າເນາະ ບາດແຜກໍຈະປະມານນີ້. ມັນຈະມີບັນຫາ. ຕອນນີ້ເຮົາຈະມາຂັດເກັບລາຍລະອຽດທາງໜ້າກ່ອນ. ທາງໜ້ານີ້ກໍມີບັນຫາ ບັນຫາຈຸດດຽວກັນນັ້ນລະ. ກີຕາໂຕນີ້ເປັນກີຕາທີ່ວ່າລູກຄ້າແບບເຮັດລົ້ມເຮັດຫຼຸດມືປະມານນີ້. ໂອເຄ ແຕ່ວ່າລູກຄ້າເຄີຍສ້ອມເອງແລ້ວ ແຕ່ມັນບໍ່ຢູ່ ກໍເລີຍສົ່ງເອົາມາໃຫ້ຂ້ອຍສ້ອມແປງໃຫ້. ການສ້ອມກີຕາຂ້ອຍມີປະກັນເດີທຸກຄົນເດີ ຖ້າມັນມີບັນຫາ ຖືວ່າຖ້າມັນຫັກ ຖ້າມັນບໍ່ຢູ່ ກໍສາມາດສົ່ງກັບມາໃຫ້ແປງອີກລອບໜຶ່ງໄດ້. ແຕ່ວ່າຮັບປະກັນທຸກຄົນ. ເຄີຍສ້ອມຄໍກີຕາຫັກມາຕະຫຼອດທີ່ຜ່ານມາ ກໍຄືບໍ່ເຄີຍໄດ້ກັບມາອີກເລີຍ ກໍຄືເອົາໄປແລ້ວງຽບກິບ ຫຼິ້ນສະບາຍ. ໂອເຄ ກໍປະມານນີ້. ດຽວຕໍ່ໄປເຮົາຈະ ຂັ້ນຕອນນີ້ຂ້ອຍຕ້ອງການຂັດແບບໃຫ້ຜິວມັນລຽບນຽນ ໃຫ້ເທົ່າກັນນະທຸກຄົນ ມັນສະໝ່ຳສະເໝີກັນເນາະ. ແລ້ວກໍຂັດທົ່ວເບິດເລີຍເດີທຸກຄົນ ຂັດທົ່ວເບິດເລີຍ ແຕ່ວ່າກໍບໍ່ຂັດແຮງ. ຕໍ່ໄປກໍພົ່ນສີເນາະ. ກ່ອນທີ່ຈະລົງສີ ເຮົາຈະພົ່ນແບບສີເຄືອບກ່ອນເດີທຸກຄົນ ເຄືອບ ຄືປະມານສີຮອງພື້ນຫັ້ນແຫຼະ ເຮົາຈະພົ່ນໃຫ້ມັນນຽນກ່ອນ. ກ່ອນທີ່ຈະມາລົງສີຟິ່ນແບບນີ້ ປະມານນີ້ ເພື່ອເກັບຮອຍຕໍ່ເນາະທຸກຄົນ. ຫຼັງຈາກທີ່ພົ່ນ ເຮົາຈະພົ່ນແບບນີ້ ຫຼັງຈາກທີ່ພົ່ນເພື່ອລົບຮອຍຕໍ່ແລ້ວແລະ ຂ້ອຍຈະທຳການພົ່ນສີເຄືອບອີກຮອບໜຶ່ງເນາະ. ຜົນທີ່ອອກມາກໍຈະໄດ້ປະມານນີ້ ສຳລັບການພົ່ນສີ ນີ້ກໍປະມານນີ້. ຫຼັງຈາກນັ້ນ ສະບາຍດີທຸກຄົນ ຄລິບນີ້ກໍຈະເປັນການ ຕອນການຂັດ ຂັດນ້ຳເດີທຸກຄົນເດີ. ກີຕາໂຕນີ້ຈະເປັນກີຕາທີ່ ຂັດນ້ຳ ລູກຄ້າໃຫ້ມາແປງຕໍ່ຄໍເດີທຸກຄົນເດີ. ຄໍມັນຫັກ ຄໍມັນຈີກເນາະ ເພື່ອຄວາມລຽບ ກໍເອົາມາຕໍ່ ແລ້ວກໍມາພົ່ນສີເກັບງານເນາະ. ພົ່ນແລ້ວຂ້ອຍກໍມາຂັດສີເດີບັດນີ້. ຄລິບນີ້ຈະເປັນຂັ້ນຕອນການຂັດນ້ຳເນາະ ຂັດເພື່ອໃຫ້ມັນລຽບ. ກໍຈະຂັດ ຂັດ ຂັດໄປເລື້ອຍໆເດີ ແຕ່ຕ້ອງລະວັງເດີທຸກຄົນເດີ ຢ່າຂັດແຮງເກີນໄປ. ບາງຄັ້ງ ຖ້າຂັດແຮງເກີນໄປກໍອາດຈະເຮັດໃຫ້ຜິວສີມັນຖະຫຼອກ ແລ້ວກໍ ຂ້ອຍຈະຂັດດ້ວຍມືເດີທຸກຄົນເດີ ສີມັນຈະບໍ່ໄດ້ໃຊ້ເຄື່ອງຂັດ ເພາະວ່າບໍ່ຢາກໃຫ້ມັນເງົາ ເງົາເກີນ ຕົວເຂັ້ມຕົວຈາງບໍ່ສະໝ່ຳສະເໝີ. ການສ້ອມຄໍກີຕາໂຕນີ້ແມ່ນ ເຮົາອາດຈະຕ້ອງໄດ້ແກ້ງານໃໝ່ ເພາະສະນັ້ນ ສ້ອມສະເພາະບ່ອນຕໍ່ຄໍເນາະ ແລ້ວກໍຂັດເງົາປະມານໜຶ່ງເນາະ. ເຮົາຈະບໍ່ຂັດໃຫ້ມັນ ເພາະວ່າເຮົາບໍ່ໄດ້ເຮັດສີທັງໂຕເນາະ. ຖ້າເຮົາຂັດ ຖ້າຂັດເງົາຫຼາຍມັນກໍຈະເຮັດໃຫ້ສີມັນບໍ່ສະເໝີກັນເນາະ ສີລຳຫົວມັນຈະໂດດເດັ່ນກວ່າ ມັນຈະເຮັດໃຫ້ບໍ່ເຂົ້າກັນເນາະ. ເພາະວ່າລຳໂຕຂອງມັນ ມັນມີຄວາມເກົ່າຂອງສີແຫຼະ ເພາະສະນັ້ນເຮົາຈະບໍ່ຂັດໃຫ້ມັນເງົາ ໂອເຄ ເງົາເກີນໄປເນາະ ເຮົາຈະເຮັດໃຫ້ມັນເຂົ້າກັນຢ່າງກົມກືນເນາະ. ກໍອັນນີ້ກໍຈະເປັນຂັ້ນຕອນການຂັດເງົາ ຂ້ອຍຈະຂັດເງົາດ້ວຍມືເນາະ ເພາະສະນັ້ນກໍຈະຂັດດ້ວຍມື ຂັ້ນຕອນນີ້ຂ້ອຍບໍ່ຢາກໃຫ້ສີໂຕທີ່ມັນຕໍ່ຄໍ ໃຫ້ມັນໂດດເດັ່ນກວ່າບົນບອດີ ບົນໜ່ວຍຂອງມັນເດີທຸກຄົນເດີ. ເພາະວ່າຈະບໍ່ໄດ້ໃຊ້ເຄື່ອງຂັດ ຖ້າໃຊ້ເຄື່ອງຂັດມັນຈະເງົາກວ່າໜ່ວຍຂອງມັນ ມັນຈະເຮັດໃຫ້ມັນໂດດເດັ່ນ ໂອເຄ ແລ້ວນີ້ກໍຄືສີທີ່ເຮົາຂັດອອກມາໄດ້ກໍຈະປະມານນີ້ເດີທຸກຄົນເດີ ມັນສະໝ່ຳສະເໝີເນາະ. ເພາະສະນັ້ນຂ້ອຍຈະຂັດມືເພື່ອບໍ່ໃຫ້ສີມັນເງົາຈົນເກີນໄປ ເພື່ອຕ້ອງການໃຫ້ມັນກົມກືນກັບ ໜ້າເຮົາກໍຈະໄດ້ຍ້ອມສີໃຫ້ມັນເຂັ້ມຂຶ້ນມາ ແລ້ວກໍເພື່ອໃຫ້ລົບຮອຍຕໍ່ເນາະ ເຮັດເນາະ ເຮັດໃຫ້ມັນເງົາໃນລະດັບໜຶ່ງເນາະ ແຕ່ວ່າບໍ່ໄດ້ເຮັດໃຫ້ເງົາແບບມັນສຸດໆເນາະ. ນ້ຳຢາທີ່ໃຊ້ນີ້ຈະເປັນນ້ຳຢາ ມັນຈະມີສອງໂຕທີ່ຂ້ອຍໃຊ້ ມັນຈະເປັນມີໂຊລາ ມີການາ ພວກນີ້ ມັນຈະເປັນຄຣີມຂັດເງົາລົດຍົນ ໃຊ້ໄດ້ຄືກັນເນາະ ສຳລັບການຂັດເງົາ ຂັດສີກີຕາ. ກໍຈະມີໂຕນ້ຳຢາໂຕເສີມ ກໍຈະມີເພີ່ມເຂົ້າມາອີກເນາະ ເປັນພວກເຄືອບປ້ອງກັນສີພວກນີ້ ເຮົາກໍຈະໃສ່ໄປ. ໂອເຄ ຫຼັງຈາກຂັດສີແລ້ວ ກໍມາເບິ່ງງານເລີຍຄັບ ຫຼັງຈາກທີ່ເຮັດແລ້ວ ທຸກຄົນ ແລ້ວກໍ ອັນນີ້ຄືງານຕໍ່ຄໍກີຕາເດີທຸກຄົນເດີ ຄືງານທີ່ອອກມາແບບ ຈະອອກມາປະມານນີ້ເດີ ສຳລັບການຕໍ່ ສຳລັບໃຜທີ່ສົນໃຈກໍສາມາດຕິດຕໍ່ສອບຖາມເບິ່ງໄດ້ເດີທຸກຄົນ. ອັນນີ້ກໍປະມານນີ້ ສຳລັບໃຜສົນໃຈກໍ ງານກໍປະມານນີ້ ສົ່ງມາໃຫ້ຂ້ອຍເຮັດໄດ້ເນາະ ເຜື່ອມີຄົນສົນໃຈຢາກສ້ອມຄໍກີຕາເນາະ. ເປັນໃດທຸກຄົນ ໂອເຄຢູ່ບໍ່? ທັງດ້ານໜ້າ ຝີມືລະດັບນີ້ ໂອເຄຢູ່ບໍ່? ຖືວ່າໃຊ້ໄດ້ຢູ່ບໍ່? ປະມານນີ້. ໂອເຄ ຫຼັງຈາກນັ້ນເຮົາກໍຈະມາທຳຄວາມສະອາດຟິງເກີບອດ ນີ້ຈະເປັນຂັ້ນຕອນການ ເຮົາຈະມາລົງນ້ຳຢາ ນ້ຳຢາເພື່ອເພີ່ມຄວາມຊຸ່ມຊື້ນຊຸ່ມຊ່ຳໃຫ້ກັບເນື້ອໄມ້ ໃຫ້ກັບມາມີຊີວິດຊີວາອີກຄັ້ງເນາະ ໃຫ້ກັບມາເປັນເໝືອນກີຕາທີ່ຍັງໃໝ່ຢູ່ເນາະ. ໂອເຄ ຫຼັງຈາກທີ່ຜ່ານຮ້ອນຜ່ານໜາວມານານ ບໍ່ໄດ້ຖືກບຳລຸງຫຍັງເລີຍ ເຮົາກໍຈະມາບຳລຸງຜິວໃຫ້ເນາະ. ກີຕາທຸກໜ່ວຍທີ່ສົ່ງມາໃຫ້ຊ່າງໂຢເຮັດ ຊ່າງໂຢກໍກ່ອນຈະສົ່ງກັບ ຊ່າງໂຢກໍຈະເຮັດໃຫ້ເຕັມທີ່ເທົ່າທີ່ຈະເຮັດໄດ້ ເພື່ອສົ່ງກັບໃຫ້ລູກຄ້າໃຫ້ໄດ້ຄວາມພໍໃຈເນາະ ເພື່ອບໍ່ໃຫ້ຜິດຫວັງເນາະ ທີ່ສົ່ງມາໃຫ້ຊ່າງໂຢເຮັດໃຫ້. ຫຼັງຈາກນັ້ນເຮົາກໍຈະໃສ່ລູກບິດເນາະທຸກຄົນ. ຈຶບໆ ໃສ່ລູກບິດ ຈຶບໆ ຫັນ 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 ຫັນໃຫ້ແໜ້ນເນາະ. ໂອເຄ ແໜ້ນແລ້ວ. ຂ້ອຍພະຍາຍາມເຮັດຄລິບໃຫ້ມັນໄວທີ່ສຸດນີ້ ແຕ່ວ່າຕ້ອງການເຮັດເອົາຄລິບແບບຕັ້ງແຕ່ຕົ້ນຈົນຈົບເລີຍນະ ກະໃຊ້ເວລາ ເຫຼືອເວລາຢູ່ປະມານ 18 ນາທີ. ໂອເຄ ກະໄດ້ຕໍ່ຄໍແລ້ວເນາະ 78 ນາທີເນາະ ເທົ່າທີ່ຈະເຮັດໄດ້ເນາະ ປະມານນີ້ ແລ້ວ ແລ້ວກໍມາຟັງສຽງກັນ. ສຳລັບງານຕໍ່ຄໍກີຕາໜ່ວຍນີ້ ສະພາບກໍອອກມາປະມານນີ້. ເຮົາມາເທສສຽງກັນເນາະ. ເບິ່ງຄລິບແລ້ວ ຝາກທຸກຄົນກົດຄອມເມັນ ກົດໄລ ກົດແຊໃຫ້ແດ່ເດີທຸກຄົນ.